ບັນດາທ່ານທີ່ຮັກແພງ ຖືວ່າທາງໂຕນີ້ເບື້ອງຫຼັງຂອງຂ້າພະເຈົ້ານີ້ເປັນປະຕູເຂົ້າຖ້ຳກໍແຄ. ແຕ່ກີ້ມັນມີຕົ້ນດອກແຄໃຫຍ່ຢູ່ບ່ອນເບື້ອງຊ້າຍມືຂອງຂ້າພະເຈົ້ານີ້, ແຕ່ປັດຈຸບັນເຂົາໄດ້ສ້າງເສັ້ນທາງນີ້ ໄດ້ທະລຸຕົ້ນດອກແຄອອກ. ປັດຈຸບັນນີ້ບໍ່ມີແລ້ວຕົ້ນດອກແຄ, ແຕ່ໃນເບື້ອງໜ້າຂ້າພະເຈົ້າຊິໄດ້ຊອກຕົ້ນດອກແຄມາປູກທົດແທນ ເພື່ອເປັນສັນຍະລັກທີ່ວ່າເອີ້ນວ່າຖ້ຳດອກແຄເນາະ. ຖ້ຳໂຕນີ້ມັນມີຄວາມຍາວ ນັບແຕ່ຮູໂຕນີ້ຂຶ້ນໄປຊອດຢູ່ຫຼັງຜາໂຕເບື້ອງຂວາມື ອອກຈາກນີ້ເມືອຮອດປະມານກິໂລແມັດກວ່າ ມັນຈະມີຮູຊອດໃສ່ດຽວເນາະ. ເພາະວ່າຕອນແຕ່ກີ້ຫັ້ນ ມັນມີຜີເອົາຄົນເຂົ້າຮູຖ້ຳພຸ້ນ ມາອອກຢູ່ຮູໂຕນີ້ໄດ້. ຖ້າທ່ານໃດສົນໃຈທີ່ຢາກເບິ່ງ ຢາກຊົມ ຢາກຮູ້ປະຫວັດຂອງຖ້ຳ ແລ້ວກໍຂໍເຊີນບັນດາທ່ານມາ ພວກເຮົາຈະແນະນຳໃຫ້ຮູ້ຈັກກ່ຽວກັບປະຫວັດຄວາມເປັນມາຂອງຖ້ຳຢ່າງລະອຽດ. ເບິ່ງພາຍໃນຖ້ຳກໍແຄຢູ່ເມືອງຊ່ອນ ແຂວງຫົວພັນເນາະ, ຂຶ້ນກັບເຂດຮັບຜິດຊອບຂອງບ້ານຊ່ອນເຕີຂອງພວກເຮົາ ເປັນຜູ້ຮັບຜິດຊອບ. ປັດຈຸບັນນີ້ຍັງເປັນເຂດສະຫງວນໄວ້ ຍັງບໍ່ທັນໄດ້ພັດທະນາເທື່ອ. ຕໍ່ໜ້ານີ້ຖ້າມີໂອກາດ ຈະໄດ້ພ້ອມກັນພັດທະນາ ຖ້າມີບໍລິສັດບໍ ຫຼືວ່າທຶນຂອງລັດຖະບານເນາະ ພວກເຮົາຈະໄດ້ພັດທະນາ ໂດຍສະເພາະກໍພັດທະນາທາງເຂົ້າ ສະຖານທີ່ທາງນອກ ແລ້ວກໍເກັບຮັກສາຢູ່ພາຍໃນ. ປັດຈຸບັນພວກເຮົາກຳລັງຂຶ້ນແຜນທີ່ວ່າຈະພັດທະນາ ໂດຍສະເພາະກໍແມ່ນຈະເຈາະຮູຖ້ຳເປັນຂັ້ນຕົ້ນ. ຕໍ່ຈາກນັ້ນກໍຈະໄດ້ເຮັດຕໍ່ໄຟເຂົ້າມາໃນຖ້ຳນີ້ ແລ້ວກໍເຮັດເສັ້ນທາງຈາກຖ້ຳໂຕນີ້ຂຶ້ນໄປຫາຖ້ຳເທີ ເຊິ່ງເປັນຖ້ຳປະຫວັດສາດຂອງຄ້າຍຝຣັ່ງ ຂອງທະຫານມາປົກຄອງປະເທດລາວໃນຍຸກນັ້ນເນາະ ເປັນໂດຍສະເພາະກໍແມ່ນທະຫານຊ່ຽວຊານ ກໍຄືທະຫານມາຈາກ ສສ ຫວຽດນາມ. ທີ່ກ່ຽວພັນກັນກໍຄືມັນມີຖ້ຳລ້ອງປວກ ແລະກໍຖ້ຳບ່າວສາວ, ຖ້ຳປາເຫ້ຍ, ເຊິ່ງຢູ່ໃນແທກເປັນເນື້ອທີ່ຢູ່ໃນຂອບເຂດຂອງດິນສະຫງວນ ເປັນຂອບເຂດທ່ອງທ່ຽວໃນເທດສະບານຂອງເມືອງຊອນເນາະ ມີເນື້ອທີ່ປະມານເຮັກຕາກວ່າ ທີ່ກວມເອົາຈຳນວນສີ່ຫ້າຖ້ຳ ທີ່ວ່າລະບຸໄວ້ ເພື່ອຈະສ້າງເປັນແຫຼ່ງທ່ອງທ່ຽວໃນຕໍ່ໜ້າ. ວ່າຖ້ຳໂຕນີ້ແຕ່ກີ້ແຕ່ກ່ອນນັ້ນເພິ່ນລະເປັນບ່ອນລີ້ຊ່ອນຂອງພໍ່ແມ່ປະຊາຊົນ ໜີໄພສົງຄາມໃນການຮຸກຮານຂອງຈັກກະພັດອາເມລິກາ ຝຣັ່ງເຂົ້າມາບຸກຮຸກຮານລາວຫັ້ນ ປະຊາຊົນ ແລະກະບັນດາທະຫານຮັກຊາດ ທີ່ໄດ້ມາເຮັດຕຽງນອນພັກລີ້ ເພື່ອປ້ອງກັນລູກກະສຸນ ຫຼືວ່າການຖິ້ມລະເບີດຂອງສັດຕູຢູ່ເມືອງຊອນ ໂດຍສະເພາະແມ່ນບ້ານຊອນເຕີເນາະ ຊອນເໜືອ ບ້ານຊາຍ ມີຢູ່ສອງສາມບ້ານຢູ່ໃນເຂດຊອນນີ້ ທີ່ເຂົ້າມາລີ້ຢູ່ໃນສອງສາມຖ້ຳນີ້ເນາະ ຈຳນວນດັ່ງກ່າວ ໂດຍສະເພາະກໍແມ່ນຖ້ຳກໍແຄ ແລ້ວກະຖ້ຳເທີ ຖ້ຳລ້ອງປວກ. ສຳລັບຖ້ຳລ້ອງປວກກັບຖ້ຳເທີ ສ່ວນຫຼາຍກໍຈະເປັນຈຳນວນທະຫານທີ່ຢູ່ເນາະ ແລ້ວຖ້ຳກໍແຄມາເຊີຖ້ຳປາເຫ້ຍ ລະແມ່ນສ່ວນຫຼາຍຈະເປັນປະຊາຊົນ. ນອກຈາກສອງຖ້ຳນີ້ແລ້ວ ຍັງໄດ້ມີຖ້ຳຢູ່ທາງພະວັງ ທາງບຸມຈອງ ນັ້ນຍັງເອີ້ນວ່າເປັນຖ້ຳສຳນັກເມືອງ. ຖືວ່າເທດສະບານເມືອງຊອນແຕ່ກີ້ໄດ້ຕັ້ງຢູ່ຖ້ຳພຽງບຸມຈອງຫັ້ນ ເຊິ່ງປັດຈຸບັນກໍຍັງເອີ້ນຊື່ຖ້ຳສຳນັກເມືອງມາເຖິງປັດຈຸບັນ. You can try it on your own if you're brave at heart. Well, I've been on a journey to define my name, but when I found you, oh, you changed the game. So won't you stay? Can't believe how we hit it off like we did. Before you came into my life, guess I never lived. When my world is missing you, I don't sleep at night. So hurry back so you can make my heart feel right. You make my heart feel right. Yeah. Well, I dove deep and I flew high. Moved mountains, but I couldn't find. They say that I am not the one, I'll lead you into trouble. But I believe that you're the final piece to my puzzle. But I believe that you're the final piece to my puzzle. ອັນນີ້ເປັນບັ້ງສະຫງວນຂອງບ້ານຊ່ອນໃຕ້ ແລ້ວກໍເປັນແຫຼ່ງໜຶ່ງທີ່ເມືອງຊ່ອນຂອງເຮົາຈະໄດ້ສ້າງເປັນແຫຼ່ງທ່ອງທ່ຽວທຳມະຊາດ ຖືວ່າໂດຍສະເພາະກໍແມ່ນຊົມຕົ້ນໄມ້ໄຜ່ເນາະ ແລ້ວກໍຊົມປ່າທຳມະຊາດທີ່ຢູ່ໃນບັ້ງສະຫງວນຂອງບ້ານຊ່ອນໃຕ້ນີ້. ໂດຍສະເພາະກໍແມ່ນທີ່ເຮົາເຫັນຢູ່ໃນປັດຈຸບັນເບື້ອງຊ້າຍມືຂອງຂ້າພະເຈົ້ານີ້ເນາະ ຫາກໍສະຫງວນໄດ້ປີປາຍ ແລ້ວກໍມີຈຳນວນປາຫຼາຍ. ສຳນັ້ນ ຖ້າວ່າທ່ານໃດທີ່ສົນໃຈຢາກທ່ຽວຢາກຊົມທຳມະຊາດ ນອນພັກຜ່ອນຊົມວິວໃຕ້ຮົ່ມໄມ້ໄຜ່ ຊົມປ່າທຳມະຊາດວັງສະຫງວນ ກໍເຊີນບັນດາທ່ານແຂກມາຊົມມາເບິ່ງນຳກັນເນາະ. ຕໍ່ໜ້ານີ້ເຮົາຈະໄດ້ພັດທະນາສ້າງບ່ອນໂຮມສະເຕ ເປັນບ່ອນພັກຜ່ອນ ພັກເຢັນ ຜ່ອນຄາຍເວລາວັນພັກຜ່ອນເຮັດລາເຮັດການຫັ້ນ ກໍມາທ່ຽວມາຊົມເນາະ. ໃສ່ກະໂປງເດີ.